ຕໍ່ໄປເຊີນທ່ານຟັງບົດຄວາມທີ່ໃສ່ຫົວເລື່ອງວ່າ ຈຳກັດການສໍ້ລາດບັງຫຼວງ ເຊື້ອມະເຮັງຮ້າຍທີ່ທຳລາຍຊາດ ແລະ ສັງຄົມ. ການສໍ້ລາດບັງຫຼວງເປັນສິ່ງທີ່ສັງຄົມໂລກລັງກຽດ, ແຕ່ທຸກໆປະເທດໃນໂລກຊ້ຳພັດມີການສໍ້ລາດບັງຫຼວງຢູ່ທົ່ວໄປ, ຕ່າງແຕ່ຈະມີໜ້ອຍຫຼາຍ ແລະ ການປາບປາມແຕກຕ່າງກັນໄປ. ເຊິ່ງທັງໝົດນັ້ນ ມັນເກີດຈາກຄວາມເຫັນແກ່ຕົວຂອງບຸກຄົນ, ກຸ່ມຄົນ, ຈົນສ້າງຄວາມເຫຼື່ອມລ້ຳຕ່ຳສູງທາງດ້ານສັງຄົມ. ການສໍ້ລາດບັງຫຼວງປຽບເໝືອນພະຍາດມະເຮັງຊຳເຮື້ອແຜ່ລາມໄປທົ່ວສັງຄົມ, ເຊິ່ງບໍ່ຕ່າງຫຍັງກັບປວກເຈາະໄມ້, ມອດເຈາະເຮືອນ, ປະໄວ້ດົນເທົ່າໃດ, ຕົ້ນໄມ້ນັ້ນກໍຈະລົ້ມ, ເຮືອນຫຼັງນັ້ນກໍຈະເພພັງ, ປະເທດຊາດຈະປະສົບບັນຫາວິກິດທາງດ້ານເສດຖະກິດການເງິນ, ເພາະເງິນຂອງລັດທຸກກີບທຸກອັດ ຈຳນວນບໍ່ໜ້ອຍມັນຈະໄປເຂົ້າຖົງຂອງບຸກຄົນ, ນັບແຕ່ຂັ້ນສູນກາງລົງຮອດທ້ອງຖິ່ນ. ເພື່ອຈຳກັດປັດເປົ່າເຊື້ອມະເຮັງອັນບໍ່ດີ, ຈຳນວນມອດຈຳນວນປວກທີ່ຄອຍກັດແຫ້ນໄມ້ແຫ້ນເຮືອນ ແຫ້ນຊັບສົມບັດຂອງຊາດໃຫ້ຄ່ອຍໆໝົດໄປນັ້ນ, ທາງພາກສ່ວນກ່ຽວຂ້ອງ ເປັນຕົ້ນແມ່ນອົງການກວດກາພັກ, ອົງການກວດກາລັດ ໄດ້ເຮັດໜ້າທີ່ຂອງຕົນ, ຄອຍສີດຢາກຳຈັດມອດກຳຈັດປວກໃຫ້ຄ່ອຍໆມາຫັບມາຫາຍໄປເທື່ອລະເລັກເທື່ອລະໜ້ອຍ, ເຖິງວ່າຈະເປັນຈຳພວກປວກເລັກມອດນ້ອຍກໍຕາມ. ນັ້ນມັນກໍເປັນວິທີການສຳຄັນໃນການຕ້ານ ແລະ ສະກັດກັ້ນພະຍາດສໍ້ລາດບັງຫຼວງ ເພື່ອຈະໄດ້ສືບສາວລາວເລື່ອງ ນຳເອົາຫົວໂປ້ໂຕເປ້ງມາລົງໂທດຕາມກົດໝາຍ, ແລ້ວນຳເອົາຊັບສິນທີ່ຖືກສໍ້ໂກງນັ້ນກັບຄືນມາເປັນຊັບສົມບັດຂອງຊາດ. ຜ່ານມາກວດກາກະຊວງການເງິນສາມາດຍຶດໄດ້ຊັບສິນ ແລະ ອາຍັດເງິນໃນບັນຊີທີ່ມີສ່ວນກ່ຽວຂ້ອງກັບການສໍ້ລາດບັງຫຼວງ 50 ບັນຊີ. ເພື່ອດຳເນີນການສືບສວນຂະຫຍາຍຜົນຫາຄວາມເຊື່ອມໂຍງກັບຜູ້ຖືກຫາ ແລະ ສາມາດເກັບກູ້ເງິນທີ່ຕົກເຮ່ຍເສຍຫາຍຄືນໃຫ້ແກ່ລັດໄດ້ ເປັນເງິນກີບຫຼາຍກວ່າ 12 ຕື້ກີບ, 200,000 ກວ່າໂດລາ ແລະ ເງິນບາດຫຼາຍກວ່າ 24 ລ້ານບາດ. ນອກນັ້ນ, ຍັງມີເຫດການຈັບຕົວ ແລະ ດຳເນີນຄະດີອະດີດພະນັກງານລັດວິສາຫະກິດໄຟຟ້າລາວ ພ້ອມຜູ້ຮັບເໝົາໂຄງການກໍ່ສ້າງເຂື່ອນນ້ຳຫີນບູນສີ່ຄົນ. ເຊິ່ງເປັນໂຄງການແບບມອບເໝົາໂດຍແມ່ນທຶນກູ້ຢືມຈາກທະນາຄານຕ່າງປະເທດ, ມີມູນຄ່າການກໍ່ສ້າງໂຄງການສູງເຖິງ 89 ລ້ານ 9 ແສນກວ່າໂດລາສະຫະລັດ. ມາຮອດປັດຈຸບັນ, ໄດ້ສຳເລັດການສືບສວນສອບສວນ ແລະ ໄດ້ສະຫຼຸບສຳນວນຄະດີສົ່ງໃຫ້ອົງການໄອຍະການປະຊາຊົນນະຄອນຫຼວງວຽງຈັນ ເພື່ອດຳເນີນຕາມຂັ້ນຕອນຂອງກົດໝາຍຢ່າງເຂັ້ມງວດ. ສ່ວນຢູ່ກະຊວງສາທາລະນະສຸກ ກໍກວດພົບການສໍ້ລາດບັງຫຼວງສາມກໍລະນີ ເສຍຫາຍເກືອບ 2 ຕື້ກີບ. ສ່ວນເຫດການທີ່ເກີດຂຶ້ນໃນລະດັບແຂວງ ມີພະນັກງານຫ້ອງວ່າການແຂວງ, ພະນັກງານການເງິນແຂວງອັດຕະປືລວມ 21 ຄົນ ຮ່ວມກັນສໍ້ໂກງ ໂດຍການສ້າງເອກະສານປອມເພື່ອຖອນເງິນຊ່ວຍເຫຼືອຈາກພາກທຸລະກິດອອກມາໃຊ້ ເສຍຫາຍຫຼາຍກວ່າ 2 ລ້ານ 5 ແສນໂດລາ ແລະ 17 ຕື້ກວ່າກີບ ແລະ ເງິນດົ້ງ 1 ຕື້ 500 ລ້ານດົ້ງ. ມາຮອດປັດຈຸບັນ, ຄະນະສະເພາະກິດແຂວງ ແລະ ສູນກາງໄດ້ສະຫຼຸບຜົນການສືບສວນສອບສວນຄະດີສໍ້ລາດບັງຫຼວງ ບ້ວງເງິນ 2 ລ້ານກວ່າໂດລາ ແລະ ບ້ວງເງິນອື່ນໆຢູ່ພາຍໃນແຂວງ. ເຫດການລ່າສຸດວັນທີ 31 ມີນາ 2025 ນີ້, ຕາມການລາຍງານຂອງວາລະສານກວດກາ ເຫັນວ່າ ຜ່ານມາ, ພາຍຫຼັງມີຂໍ້ມູນຫຼັກຖານຄົບຖ້ວນກ່ຽວກັບການກະທຳຜິດຂອງພະນັກງານຈຳນວນໜຶ່ງໃນຄະນະກວດກາສູນກາງພັກ, ອົງການກວດກາລັດ ໄດ້ມອບໃຫ້ເຈົ້າໜ້າທີ່ກ່ຽວຂ້ອງນຳໃຊ້ມາດຕະການກັກຕົວພະນັກງານຂອງອົງການກວດກາແຫ່ງລັດສີ່ຄົນ, ເຊິ່ງໃນນີ້ມີພະນັກງານຂັ້ນຫົວໜ້າກົມໜຶ່ງຄົນ, ຂັ້ນຮອງຫົວໜ້າກົມໜຶ່ງຄົນ ແລະ ພະນັກງານຂັ້ນຮອງພະແນກສອງຄົນ. ນອກຈາກນັ້ນກໍໄດ້ກັກຕົວບຸກຄົນທີ່ມີສ່ວນກ່ຽວຂ້ອງອີກສາມຄົນທີ່ມີການພົວພັນກັບການໃຫ້ສິນບົນແກ່ເຈົ້າໜ້າທີ່ຂອງອົງການກວດກາແຫ່ງລັດຈຳນວນໜຶ່ງ. ທັງໝົດນີ້ສະແດງໃຫ້ເຫັນວ່າຈຸດເລີ່ມຕົ້ນຂອງການປາບປາມຂະບວນການສໍ້ລາດບັງຫຼວງ, ສໍ້ລວງບັງລາດ ເຖິງຈະເປັນປາກົດການພຽງເລັກນ້ອຍກໍຕາມ, ຢ່າງໜ້ອຍມັນກໍເປັນການຂົ່ມປ່າໃຫ້ເສືອກົວ. ແຕ່ທີ່ສຳຄັນແມ່ນດີກວ່າເຮົາຮູ້ເຮົາເຫັນແລ້ວບໍ່ລົງມືເຮັດ, ບໍ່ລົງມືທຳຢ່າງໃດເລີຍ, ຊ້ຳບໍ່ໜຳ ຍັງປ່ອຍປະລະເລີຍໃຫ້ເກີດຂຶ້ນ ແລະ ແຜ່ລາມໄປທຸກຂົງເຂດວຽກງານ, ຈົນກາຍເປັນພາລະອັນໜັກໜ່ວງ ແລ້ວຍາກທີ່ຈະແກ້ໄຂໄດ້. ຖ້າຫາກບໍ່ກ້າຫານລົງມືເຮັດຈາກນ້ອຍໄປຫາໃຫຍ່, ເຮັດແທ້ທຳຈິງ, ເຮັດແບບຕໍ່ເນື່ອງໄປເລື້ອຍໆ, ໄປຄຽງຄູ່ກັບການນຳໃຊ້ກົດໝາຍໃຫ້ເຂັ້ມງວດ ແລະ ມີຜົນເດັດຂາດ. ຢາກພັດທະນາປະເທດຊາດໃຫ້ຈະເລີນກ້າວໜ້າ, ກ່ອນອື່ນຕ້ອງກຳຈັດພະນັກງານທີ່ເສຍທາດຂາດຄຸນ, ຂາດຈັນຍາບັນ, ສໍ້ລາດບັງຫຼວງ, ຂາດຄວາມສາມາດອອກໄປໃຫ້ໝົດກ່ອນ ແລະ ເຊື່ອວ່າໃນຕໍ່ໜ້າບໍ່ຊ້າກໍໄວ ເຮົາຈະສາມາດກຳຈັດເຊື້ອພະຍາດມະເຮັງອັນຮ້າຍກາດນີ້ໄດ້ຢ່າງແນ່ນອນ. ທີ່ທ່ານໄດ້ຟັງຜ່ານໄປນັ້ນ ແມ່ນບົດຄວາມທີ່ໃສ່ຫົວເລື່ອງວ່າ ກຳຈັດການສໍ້ລາດບັງຫຼວງເຊື້ອມະເຮັງຮ້າຍທີ່ທຳລາຍຊາດ ແລະ ສັງຄົມ. ບົດຄວາມໂດຍ ຜາຕຸງ.